ຫຼາຍຄົນສົງໄສແມ່ນບໍ່ວ່າເປັນຫຍັງແອນນາຄືເລືອກເທຣດໃນແພລດຟອມນີ້? ເປັນຫຍັງຫຼາຍໆຄົນຄືເລືອກເທຣດໃນແພລດຟອມ XR Trade? ດຽວມື້ນີ້ແອນນາຈະມາເວົ້າຂໍ້ດີໃຫ້ຟັງ. ສຳລັບໃນແພລດຟອມນີ້ ໜຶ່ງເລີຍ ຂໍ້ດີກໍຄື ການເຕີມຖອນມີທັງພາຍໃນ ແລະ ພາຍນອກ, ເຮົາສາມາດເຕີມຖອນໄດ້ແບບໄວ ແລະ ງ່າຍ. ສອງ ສຳລັບການເທຣດ ເຮົາສາມາດອອກອໍເດີຂັ້ນຕ່ຳແມ່ນ 1 ຫຼຽນ ແລະ ສາມາດເຕີມຖອນຂັ້ນຕ່ຳແມ່ນ 1 ຫຼຽນ, ເຊິ່ງສະດວກສະບາຍຫຼາຍສຳລັບມືໃໝ່ ແລະ ຄົນທີ່ມີງົບນ້ອຍ. ສາມ ຟັງຊັນຕ່າງໆຂອງລະບົບນີ້ຄ່ອນຂ້າງວ່າຈະເຂົ້າໃຈງ່າຍ, ຮຽນຮູ້ພາຍໃນມື້ສອງມື້ກໍສາມາດເຂົ້າໃຈລະບົບຕ່າງໆພາຍໃນແພລດຟອມໄດ້ເລີຍ. ແລະ ສີ່ ທີ່ແອນນາມັກທີ່ສຸດກໍຄືຜົນຕອບແທນຂອງລະບົບນີ້. ສຳລັບຜົນຕອບແທນກໍຄື ອັດຕາຊະນະໜຶ່ງອໍເດີ 95% ຂຶ້ນໄປ, ເຊິ່ງເຮົາຮູ້ຜົນພາຍໃນເວລາອັນສັ້ນ, ພາຍໃນ 1 ນາທີເຮົາກໍສາມາດທີ່ຈະສ້າງລາຍຮັບໄດ້, ເຊິ່ງມັນເປັນຫຍັງທີ່ສະດວກສະບາຍຫຼາຍ, ເໝາະສຳລັບມືໃໝ່ ແລະ ຄົນທີ່ຕ້ອງການສ້າງລາຍຮັບພາຍໃນເວລາອັນສັ້ນໄດ້.